ກາບສະບາຍດີພໍ່ແມ່ພີ່ນ້ອງ ແມ່ FC ເບິດສູ່ຜູ້ສູ່ຄົນ. ມື້ນີ້ກະມາພົບມາພໍ້ກັບນ້ອງທົງເນາະພໍ່ແມ່ພີ່ນ້ອງ. ມື້ນີ້ກະຢູ່ເຕົາຖ່ານພໍ່ແມ່ພີ່ນ້ອງເອີຍ ມາຫາຂຸດຈິຫຼໍ່ເນາະ. ທາງນ້ອງທົງກະບໍ່ໄດ້ຖ່າຍຄລິບຫຼາຍມື້ແລ້ວພໍ່ແມ່ພີ່ນ້ອງເອີຍ ກໍຕ້ອງຂໍໂທດຂໍອະໄພນຳແມ່ FC ເບິດສູ່ຜູ້ສູ່ຄົນເນາະ. ທາງນ້ອງທົງກະມາເຕົາຖ່ານນີ້ແຫຼະຄູ່ມື້ເນາະພໍ່ແມ່ພີ່ນ້ອງ ບໍ່ຄ່ອຍໄດ້ຢູ່ເຮືອນພໍ່ແມ່ພີ່ນ້ອງເອີຍ. ເມືອເຮືອນກະຄ່ຳແລ້ວເນາະ ເມືອເຮືອນກະເຮັດອີ່ຫຍັງຢູ່ໃນເຮືອນກະບໍ່ໄດ້ແລ້ວ ມັນຄ່ຳແລ້ວ. ໂອ້ ຕອນນີ້ກະທາງພໍ່ເຖົ້າເພິ່ນຖາງທາງເນາະ ຖາງປ່າແຄມທາງນີ້ແຫຼະ. ທາງເຕົາຖ່ານກະຖົມລຽບຮ້ອຍແລ້ວເນາະພໍ່ແມ່ພີ່ນ້ອງ. ໂອ້ ທາງນ້ອງຊາເພິ່ນມານັ່ງເຈົ້າຢູ່ນີ້. ສະບາຍດີເບິດສູ່ຜູ້ສູ່ຄົນ. ມານັ່ງເຈົ້າຢູ່ນີ້ ເຮັດຫຍັງເດ້ອັນນີ້? ຫື? ອໍ ນັ່ງຢູ່ຂັດຕາ. ໂອ້ ໄປດັງໄຟອັນທອດອັນນັ້ນພຸ້ນແຫຼະນີ້. ທອດຈິຫຼໍ່ນະ. ທອດຈິຫຼໍ່ຫັ້ນແຫຼະ. ສະບາຍດີ ສະບາຍດີແມ່ FC ເບິດສູ່ຜູ້ສູ່ຄົນເດີ. ຜູ້ເຖົ້າເພິ່ນຊິຫຍັງກິນ? ເປັນແນວໃດ ທາງນ້ອງສາ ຄົນທີ່ເບິ່ງຄລິບ ອ່ານຄອມເມັນ ເປັນແນວໃດແລະ? ຮະ? ບໍ່ ອີ່ຫຍັງ? ເບິ່ງຄລິບອ່ານຄອມເມັນນະເປັນແນວໃດ? ຄລິບໃຜຄລິບເຮົານະ? ຄລິບເຮົາເດ້ຊະ. ດຽວຊິໄປຫາທາງນ້ອງສາເພິ່ນເຮັດກິນເນາະ ພໍ່ແມ່ພີ່ນ້ອງເນາະ. ຈັ່ງໃດແຫຼະ ເລື່ອງຄອມເມັນນະອ່ານຢູ່ບໍ່? ຫື? ບໍ່ໄດ້ອ່ານ. ແນ່ ຄືບໍ່ໄດ້ອ່ານ? ອໍ ຄອມເມັນເຮົານະອ່ານ. ອ່ານວ່າຈັ່ງໃດແດ່? ເພິ່ນກໍບໍ່ໄດ້ວ່າໃດໃຫ້ຊິ ບໍ່ ເພິ່ນມີແຕ່ບອກວ່າໃຫ້ລົງຄລິບຫຼາຍໆ ເພິ່ນວ່າ. ທາງນ້ອງສາຊ່ວງນີ້ກໍບໍ່ໄດ້ຖ່າຍຄລິບ ເພາະວ່າໄປຂຸດຈິຫຼໍ່ຢູ່ໃນປ່າແລ້ວຖ່າຍຄລິບບໍ່ໄດ້ ມັນຍາກ ມັນວຸ່ນປ່າ. ໄປໃສມາ? ແມ່ເຖົ້າແດ່ ມາແລ້ວບໍ່ແມ່ເຖົ້າ? ມາແລ້ວ. ອ້າວ ສະບາຍດີ ສະບາຍດີອ້າຍໝາກ. ສະບາຍດີ ສະບາຍດີລູກໂຕໂນ່. ເປັນແນວໃດລະເຮືອນແມ່ເຖົ້າດຽວນີ້? ເຈົ້າໄປຢູ່ບໍ່ມື້ນີ້? ໄປ. ບໍ່ ປູນແລ້ວແລ້ວ ຍັງເຫຼືອແຕ່ຫ້ອງນ້ຳ ມື້ອື່ນເພິ່ນຢຸດ ໂຮມມາໃຫ້ແມ່ເຖົ້າກ່ອນ. ໄປເລີຍ. ໂອເຄ ໂອເຄຊະ. ໄປເລີຍ. ພໍແປງພໍຂີ່ໄດ້ແມ່ນບໍ່? ແປງພໍຂີ່ໄດ້ຊື່ໆ. ກໍໝົດຫຼາຍແສນຢູ່ເດ້ເນາະ. ແມ່ນ ເຂົາວ່າຄັນລີນເບິດ ຄັນລູກສູບຕິດອີກ ບັດນີ້ໄດ້ຜ່າຈັກເລີຍເຂົາວ່າ. ແມ່ນແລ້ວ ຜ່າຈັກແລ້ວຄວນໃໝ່ ກໍຊິໝົດຫຼາຍຢູ່. ຊິໄດ້ຊົ່ວຄາວ. ແມ່ນ ຊິໄດ້ຊົ່ວຄາວ. ລົດນະກໍຂຶ້ນໄດ້ຊົ່ວຄາວໜ້ອຍທົ່ງເນາະ. ແມ່ນ ລົດເພຊົ່ວຄາວເນາະ. ທາງນ້ອງທົ່ງກໍບໍ່ໄດ້ຂໍເງິນນຳນ້ອງແຫຼເພິ່ນດອກ ເງິນທາງນ້ອງທົ່ງຢືມເນາະ ພໍ່ແມ່ພີ່ນ້ອງ ຢືມນຳສາວດວງເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົ່ງກໍບໍ່ເຄີຍຂໍເງິນນຳນ້ອງແຫຼເພິ່ນ. ໂອເຄເນາະ. ໂອ້ ລົດກະແປງພໍໄດ້ຂີ່ເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົ່ງກະບໍ່ກ້າຂໍເງິນນຳນ້ອງແຫຼເພິ່ນດອກ ພໍ່ແມ່ພີ່ນ້ອງ. ທາງນ້ອງທົ່ງກໍບໍ່ເຄີຍຂໍເງິນນຳນ້ອງແຫຼເພິ່ນ. ຖ້າວ່ານ້ອງແຫຼເພິ່ນບໍ່ມີຜູ້ແວດຜູ້ບ່າວອີ່ຫຍັງແຫຼະ ທາງນ້ອງທົ່ງກໍເຄີຍຂໍຢູ່ດອກ ດ້າມ 30 ຫຼືວ່າ 20 ພັນເນາະ. ຊ່ວງນ້ອງແຫຼເພິ່ນມີຜູ້ແວດຜູ້ບ່າວນີ້ກໍ ທາງນ້ອງທົ່ງກໍບໍ່ເຄີຍຂໍເງິນນຳນ້ອງແຫຼເພິ່ນ. ແມ່ນ ເຮັດກິນ ໜຶ້ງເຂົ້າແລ້ວແຫຼະ. ຕອນທາງນ້ອງແຫຼບໍ່ມີເງິນກະ ສົມມຸດໝາກເຜັດເປັນນົວເບິດ ທາງຊຸມເຮົາກະຊື້ໃຫ້ໄວ້ທົ່ງເນາະ. ແມ່ນ ບໍ່ເປັນຫຍັງດອກ ເຮົາກະ ແມ່ນ ຄອບຄົວດຽວກັນ ເພາະວ່າຄອບຄົວດຽວກັນ ຕ້ອງຊ່ອຍກັນຢູ່ແລ້ວ. ແມ່ນ ແຕ່ວ່າເຮົາບໍ່ເຄີຍໄປຂໍນຳນ້ອງແຫຼເພິ່ນດອກ ແມ່ນ ຊ່ວງນີ້ກໍໄດ້. ລົດເຮົາເພເຮົາກໍບໍ່ກ້າຂໍດອກເນາະ ເພາະວ່າເງິນກໍເປັນເງິນທາງ ທາງບ່າວທອງວັນ. ແມ່ນ ເງິນທາງບ່າວທອງວັນ ທາງນ້ອງທົ່ງຊິໄປກ້າຂໍໄດ້ຈັ່ງໃດເນາະ ພໍ່ແມ່ພີ່ນ້ອງ. ເງິນກໍບໍ່ແມ່ນເງິນນ້ອງແຫຼເພິ່ນເອງ ຊິໄປຂໍກໍບໍ່ໄດ້ ເພາະວ່າເພິ່ນກໍຍັງຊິງານເຕາະງານແຕ່ງອີ່ຫຍັງຂອງເພິ່ນເນາະ ພໍ່ແມ່ພີ່ນ້ອງ. ທາງນ້ອງທົ່ງກໍບໍ່ກ້າຂໍດອກ ເວົ້າງ່າຍໆເນາະ ພໍ່ແມ່ພີ່ນ້ອງເນາະ. ຖ້າວ່າຢ້ານນ້ອງທົ່ງຂໍນີ້ ທາງນ້ອງທົ່ງບໍ່ຂໍເນາະ. ຖ້າວ່າເປັນທາງແມ່ເສີ ພໍວ່າຢູ່ເນາະ ທາງແມ່ເພິ່ນບໍ່ມີເຂົ້າ ບໍ່ມີຂອງຢູ່ຂອງກິນ ກໍໜ້າຈະຂໍເງິນນຳນ້ອງແຫຼເພິ່ນເນາະ ພໍ່ແມ່ພີ່ນ້ອງ. ນ້ອງທົ່ງກໍຄອບຄົວໃຜຄອບຄົວມັນແລ້ວ ຖ້າຊິໃຫ້ນ້ອງທົ່ງໄປຂໍ ທາງນ້ອງທົ່ງບໍ່ໄປຂໍ. ບໍ່ມີເງິນຊື້ເຂົ້າ ບາງທີເຮົາກໍແບ່ງໃຫ້ເນາະ ອີທົ່ງເນາະ. ແມ່ນ ຊ່ວງແມ່ເພິ່ນບໍ່ມີເຂົ້າບໍ່ມີນ້ຳກິນ ກະທາງນ້ອງທົງກະແບ່ງໃຫ້ເນາະ ພໍ່ແມ່ພີ່ນ້ອງເນາະ ແບ່ງໃຫ້ ຖ້າວ່າ ທາງເຮືອນນ້ອງແຫຼເພິ່ນບໍ່ມີເຂົ້າຕອນນັ້ນ ທາງນ້ອງສາວກໍເລີຍແບ່ງໃຫ້ນຳເນາະ ອ້າຍທົງ. ຖ້າວ່າຊິໃຫ້ນ້ອງທົງໄປຂໍນຳນີ້ ບໍ່ກ້າຂໍດອກ ແລ້ວກະທາງນ້ອງທົງກໍບໍ່ຢາກຂໍອີກ ຖືວ່າທາງນ້ອງທົງຊິມີບັນຫາສ່ຳໃດກໍບໍ່ກ້າຂໍນຳນ້ອງດອກ ພໍ່ແມ່ພີ່ນ້ອງເອີຍ. ສ່ວນຫຼາຍມີແຕ່ນ້ອງແຫຼະມາຂໍນຳ ທາງນ້ອງທົງກໍບໍ່ໄດ້ວ່າຫຍັງເນາະ ພໍ່ແມ່ພີ່ນ້ອງເນາະ. ຊ່ວງນີ້ກໍບໍ່ໄດ້ຖ່າຍຄລິບ ກໍຕ້ອງຂໍໂທດຂໍອະໄພນຳແມ່ FC ເບິດສູ່ຄູ່ສູ່ຄົນເນາະ ພໍ່ແມ່ພີ່ນ້ອງ. ທາງນ້ອງທົງກໍຊ່ວງນີ້ກໍແບບເສຍຫຼາຍຢ່າງເນາະ ພໍ່ແມ່ພີ່ນ້ອງເນາະ ລົດກະເພ ຈົນໄດ້ຢືມເງິນນຳເອື້ອຍດວງເພິ່ນມາແປງລົດກ່ອນ ເງິນເດືອນອອກກະຄ່ອຍຈ່າຍເນາະ ພໍ່ແມ່ພີ່ນ້ອງ. ທາງອ້າຍພາມີກະຖືວ່າທາງນ້ອງທົງກະຢືມຫຼາຍແລ້ວ ທາງນ້ອງທົງກະບໍ່ກ້າຂໍນຳອ້າຍພາມີເພິ່ນອີກເນາະ ພໍ່ແມ່ພີ່ນ້ອງເນາະ. ເປັນໜ່ວຍເຫ່ຍ ເປັນໜ່ວຍເຫ່ຍ. ໂອ້ ທາງສາວສາຈັກເຮັດແນວໃດເນາະ ເຮັດເປັນໜ່ວຍເຫ່ຍລະບາດນີ້. ນ້ອງສາເພິ່ນບໍ່ຄ່ອຍຖ່າຍຄລິບແລ້ວ ຊ່ວງນີ້ເປັນຫຍັງເດ້ຮະ? ອໍ ຄັນເວລາເຮົາໄປໃສກໍບໍ່ມີຄົນຈັບກ້ອງໃຫ້ນີ້ເນາະ. ເວລາຄືມື້ວານແຫຼະ ເຂົ້າປ່າໄປຂຸດຈິລໍກັບປ້ານາງ ບໍ່ຢາກຖືໂທລະສັບໄປ. ໄປຂຸດຈິລໍ ບຸປ່າບຸດອນໄປເລີຍ ກໍເລີຍບໍ່ຢາກຖືໂທລະສັບໄປເດ້ເນາະ. ບໍ່ ແມ່ນ ມັນບໍ່ມີຜູ້ຈັບກ້ອງໃຫ້ອີກບໍ່? ທາງນ້ອງທົງກໍຢູ່ເຕົາຖ່ານເນາະ ເພິ່ນໄປຂຸດຈິລໍກັບປ້ານາງມື້ວານນີ້. ໄປຫຼາຍຄົນເຕີບ ເຈີເຫັດປວກໝູ່ໜຶ່ງ. ບໍ່? ແມ່ນ ເຈີເຫັດປວກໝູ່ໜຶ່ງເພິ່ນວ່າ. ລົດກະເພຊ່ວງນີ້ເນາະ ທາງນ້ອງທົງກະເກືອບບໍ່ມີທາງເພິ່ງເນາະ ພໍ່ແມ່ພີ່ນ້ອງເນາະ ເບິດຫົນທາງ. ແຕ່ວ່າທາງນ້ອງທົງກໍບໍ່ເຄີຍຂໍນຳນ້ອງດອກ ຄືວ່າທາງນ້ອງທົງຊິບໍ່ມີກໍບໍ່ເຄີຍຂໍນຳນ້ອງຈັກເທື່ອເນາະ. ຄ່າທີ່ນ້ອງ ຊ່ວງທີ່ນ້ອງແຫຼເພິ່ນຍັງບໍ່ມີຜູ້ບ່າວອີ່ຫຍັງ ກໍທາງນ້ອງທົງກໍຂໍກໍບໍ່ຫຼາຍດອກ ປະມານ 20 ພັນເນາະ ໃສ່ນ້ຳມັນ. ຖ້າວ່າຊິໃຫ້ຂໍຫຼາຍກໍບໍ່ຢາກຂໍດອກເນາະ ນ້ອງເພິ່ນກໍມີຄອບຄົວຫຼາຍເນາະ ນ້ອງກໍຫຼາຍຄູ່ຫຼາຍຄົນເນາະ ທາງນ້ອງທົງ ມີແຕ່ເອົາໃຫ້ເພິ່ນເທື່ອລະ 2 ແສນ ເຕີມເນັດໃຫ້ແມ່ FC ໄດ້ເບິ່ງຂອງນ້ອງແຫຼເນາະ. ແມ່ນ ຊ່ວງໜ້ານ້ອງແຫຼເພິ່ນບໍ່ມີເນັດບໍ່ມີຫຍັງ ກໍທາງນ້ອງທົງກໍໂອນໃຫ້ ພໍ່ແມ່ພີ່ນ້ອງເອີຍ ບໍ່ແມ່ນວ່າທາງນ້ອງທົງຊິຂີ້ຖີ່ນ້ອງເນາະ ໂອນໃຫ້ ຢ້ານນ້ອງແຫຼເພິ່ນບໍ່ໄດ້ມີເນັດລົງຄລິບອີ່ຫຍັງນີ້ແຫຼະ. ທາງນ້ອງທົງກໍໂອນໃຫ້ ບາງເທື່ອທາງນ້ອງທົງບໍ່ມີກໍ ທາງນ້ອງທົງກໍບໍ່ໄດ້ໂອນໃຫ້ເນາະ ພໍ່ແມ່ພີ່ນ້ອງ. ເພິ່ນກໍໄປເອົານຳນ້ອງລາຕີ ເອົາກັບໝູ່ເພິ່ນ ຫຼືວ່າສ່ຽວເພິ່ນເນາະ. ຄັນບໍ່ມີອີ່ຫຼີກໍຕ້ອງໄດ້ເຊື່ອມເນັດນຳກັນເນາະ ອ້າຍທົງເນາະ. ແມ່ນ ຖ້າບໍ່ມີອີ່ຫຼີກໍເນັດເພິ່ນເບິດກໍມາເຊື່ອມເນັດນຳນ້ອງທົງນີ້ແຫຼະ. ຂ້ອຍຈິລໍໄດ້ 30 ໂຕມື້ນີ້ກໍ ກໍຊ່ວງນີ້ກໍບໍ່ໄດ້ຖ່າຍຄລິບອີ່ຫຼີເນາະ ກໍຕ້ອງຂໍໂທດຂໍອະໄພ. ທາງນ້ອງທົງກໍບໍ່ຄ່ອຍໄດ້ຢູ່ເຮືອນອີກເນາະ ເຮືອນກໍມັນກໍບໍ່ມີກະແຈລັອກແດ່ ກໍເປັນຫ່ວງຢູ່ ແຕ່ວ່າ ເພາະວ່າທາງນ້ອງລິນເພິ່ນເມືອຊ່ອຍແມ່ເພິ່ນຕັດໄມ້ແລ້ວເນາະ ອ້າຍທົງເນາະ. ແມ່ນ ທາງນ້ອງລິນເພິ່ນກໍເມືອເຮືອນແລ້ວ ພໍ່ແມ່ພີ່ນ້ອງເອີຍ ກໍ ເມືອຊ່ອຍແມ່ເພິ່ນຕັດໄມ້ ເມືອເຮືອນ ບໍ່ຮູ້ວ່າເພິ່ນຊິເຮັດອີ່ຫຍັງແຫຼະ ຈັກຊິໄປຮຽນຕໍ່ ຫຼືວ່າຊິໄປຕັດໄມ້ກໍບໍ່ຮູ້ນຳເພິ່ນ. ອັນນີ້ກໍທາງນ້ອງທົງກໍເມືອສົ່ງເພິ່ນ ກໍຍັງບໍ່ໄດ້ເມືອເຮືອນທາງແມ່ເລີຍ. ສິ້ນເສື້ອເພິ່ນປັກໃຫ້ພີ່ໄດ໋. ບໍ່? ເພິ່ນບອກວ່າຄັນຮອດຍາມເຮົາເຂົ້າໂຮງຮຽນແລ້ວ ເຮົາຊິມາຢູ່ນຳເຈົ້າ. ຕາມໃຈເພິ່ນນະ. ຮອດຍາມໄປໂຮງຮຽນ. ແມ່ນ. ມັນກໍຮອດແລ້ວຍາມ ແຕ່ວ່າບໍ່ມີເງິນສົ່ງ ບໍ່ມີເງິນສົ່ງເພິ່ນໄປໂຮງຮຽນນີ້ແຫຼະ. ຊື້ປຶ້ມ ຊື້ມິກ ຊື້ສໍອີ່ຫຍັງກໍຍັງບໍ່ມີເງິນເລີຍ. ແມ່ນ. ຄູເພິ່ນກໍໃຫ້ເຂົ້າຢູ່ເນາະ ເຫັນນ້ອງລິນເພິ່ນໄປບ້ານທາດໄປຊື້ເຄື່ອງ ຄູເພິ່ນວ່າ ໄປໂຮງຮຽນເດີ ດຽວເຂົາຊິເສັງປະ ເພິ່ນວ່າ. ແຕ່ວ່າຍັງບໍ່ມີປຶ້ມບໍ່ມີສໍໃຫ້ເພິ່ນໄປຮຽນເລີຍ. ຄວັນ ຟ້າລຸຍລະ ຂ້ອຍເຫັນໄກ່. ຮະ ຟ້າລຸຍເລີຍ. ເອົ້າ ທາງພໍ່ເຖົ້າເພິ່ນກໍຖາງປ່າ. ເອົ້າ ສະບາຍດີພໍ່ເຖົ້າ. ເອົາ ຄືໄດ້ຖາງປ່າຊະ ມັນ ຖາງປ່າ ຟ້າລຸຍແລ້ວກໍເຊົາກ່ອນ. ມັນຮົກບໍ່? ເຄຍເຂົ້າຕາພ້ອມ. ນີ້ ອັນນີ້ເພິ່ນກໍຂີ້ເຫຍື້ອເຂົ້າຕານີ້ ຄາຕາ ຄາຕາຢູ່ ບອກວ່າເອົານ້ຳນະ ມື່ນໃສ່ນ້ຳນະຕານະ. ບໍ່ໄດ້ ຂອງກໍເອາະເລີຍ. ມັນບໍ່ເຫັນໃດ໋. ມັນຍາກ ຂອງເອາະໂລດຫັ້ນນະ. ມັນຮອດບໍ່ເຫັນເດ້ ຜູ້ເຖົ້າຂີ້ເຫຍື້ອນະ. ຂອງໃດ ເອົາເສັ້ນຜົມຂອງໃດ ເສັ້ນຜົມແຫຍ່ເຂົ້າໄປໃນຕາ ແລ້ວກໍຄອກມາ. ຂອງລະບໍ່? ເອີ ເພາະວ່າເຮົາແນມກໍບໍ່ເຫັນອີ່ຫຍັງເລີຍ ໃຫ້ທາງໄອ້ທົງເບິ່ງໃຫ້ກໍບໍ່ເຫັນອີ່ຫຍັງ. ເປີດເບິ່ງແລ້ວບໍ່ເຫັນອີ່ຫຍັງ. ຢ່າໄປສີມັນຫຼາຍເດີ ຕາບອດຂຶ້ນມາແລ້ວຍາກອີກແຫຼະ ໃຜຊິແຊ່ງເນາະ. ເວົ້າຫຍອກ ເວົ້າຫຍອກ. ຂົ້ວໃຫ້ມັນແຫ້ງແລ້ວເຮົາກໍເອົານ້ຳລົງບາດນີ້ ແມ່ນເອົານ້ຳລົງ ເອົານ້ຳມັນລົງ. ຮະ? ເອົານ້ຳມັນລົງ. ເອົານ້ຳມັນລົງອີກ. ແມ່ນ ໃຫ້ມັນກອບໆໜ້ອຍໜຶ່ງ. ຖາມພໍ່ເຖົ້າເດີວ່າຊິປົ່ນບໍ່ ກົບນະ ຊິເຮັດ ເຮັດແນວໃດອັນກົບນະ ພໍ່ເຖົ້າ? ຕົ້ມ ຕົ້ມ ຕົ້ມເຮັດແຈ່ວບໍ່? ຕົ້ມແຈ່ວນຳເຮົາເນາະ. ຕົ້ມແຈ່ວ. ໄອ້ທົງຈັບໂຄກລົງມາດ້ວຍກັບສາກນະ. ອ່ະ ຕອນນີ້ກໍເອົາໂຄກມາໃຫ້ເພິ່ນແລ້ວ. ໂອ້ ເຮັດ ເພິ່ນຂົ້ວຈິລໍອັນນັ້ນນະ. ອ່ະ ດຽວທາງນ້ອງທົງຊິພາແມ່ FC ໄປເບິ່ງທາງ ຕົ້ມປາກັບກົບນີ້ເນາະ ເຕົາຖ່ານກ່ອນເນາະ. ໂອ້ ໂຕ ຫາກະອັນນັ້ນຖົມເນາະ ຍັງບໍ່ໄດ້ຈູດ ຫາກະຖົມຖ່ານແລ້ວ ອີກບໍ່ດົນກໍໄດ້ຈູດແລ້ວ ພໍ່ແມ່ພີ່ນ້ອງເອີຍ. ໂອ້ ຕາມນັ້ນເນາະ ພໍ່ແມ່ພີ່ນ້ອງ ຕາມທີ່ນ້ອງທົງວ່າໄປເນາະ. ອັນນີ້ກໍອະທິບາຍໃຫ້ແມ່ FC ໄດ້ຮັບຮູ້ຊື່ໆເນາະ ເລື່ອງນ້ອງແຫຼເພິ່ນ ພໍ່ແມ່ພີ່ນ້ອງເອີຍ. ແຕ່ທາງນ້ອງທົງກໍບໍ່ເຄີຍໄປຂໍດອກເນາະ ສະບາຍໃຈໄດ້ເນາະ. ຖ້າວ່າມີແຕ່ທາງແມ່ເພິ່ນນີ້ແຫຼະ ບໍ່ຂໍນຳລູກ ຊິໃຫ້ໄປຂໍນຳຜູ້ໃດເນາະ ພໍ່ແມ່ພີ່ນ້ອງ. ທາງນ້ອງທົງກະຊ່ອຍແມ່ກະສ່ຳຊ່ອຍໄດ້ເນາະ ແຕ່ຊ່ວງນີ້ທາງນ້ອງທົງຊ່ອຍບໍ່ໄດ້ແລ້ວ ເພາະວ່າລົດກະເພ ກະ ອີ່ຫຍັງບໍ່ໄດ້ເນາະ ລົດເພ ເງິນກະເບິດເທົ່າໃດ 500,000 ເນາະ ເບິດໄປ 500,000 ແຕ່ວ່າຍັງບໍ່ແລ້ວເດ້ລົດນີ້. ລົດນີ້ຍັງບໍ່ແລ້ວຢູ່ ຍັງລູດສູບອີ່ຫຍັງມັນອີກຫຼາຍແນວເນາະ. ອັນນີ້ໃຫ້ຊ່າງເພິ່ນແປງພໍໄປໄດ້ຊື່ໆ. ເງິນເດືອນນີ້ຍັງບໍ່ອອກເນາະ ແຕ່ວ່າເງິນນີ້ຂຶ້ນຫຼາຍ ຂຶ້ນຫຼາຍພໍສົມຄວນ ແຕ່ຍັງບໍ່ອອກ. ທາງພໍ່ເຖົ້າກະເຮັດຕູບຢູ່ໃນທາງນີ້ເນາະ ພໍ່ແມ່ພີ່ນ້ອງ ລາວກະຢູ່ເຕົາຖ່ານນີ້ແຫຼະ ທາງພໍ່ເຖົ້າ ລາວມາເຜົາຖ່ານ ລາວກະຢູ່ນີ້ເລີຍບັດນີ້ເນາະ. ບໍ່ຢາກແບບ ລາວກໍເມື່ອຍຍ້າຍໄປຍ້າຍມາແຫຼະເນາະ ແຕ່ວ່າຈູດຖ່ານແລ້ວ ເພິ່ນວ່າຊິແລ່ນໄປເຮືອນນ້ອງທົງ ກໍແບບມັນຍ້າຍໄປມາເນາະ ແບບວ່າທ່ຽວໄປທ່ຽວມາມັນກໍໄກແດ່ ກໍຢ້ານນ້ຳມັນລົດໄຖນີ້ເບິດເນາະ. ໂອ້ ຕອນນີ້ກໍອີກມື້ອື່ນ ມື້ອື່ນນີ້ຈັກວ່າພໍ່ເຖົ້າເພິ່ນຊິໄດ້ຈູດຫຼືບໍ່ຈັກເນາະ ໜ້າຈະພໍ່ເຖົ້າເພິ່ນຊິຈູດເລີຍລະມື້ອື່ນນີ້. ທາງນ້ອງສາວເພິ່ນກໍເຮັດຢູ່ເຮັດກິນຢູ່ຕອນນີ້. ໄປພຸ້ນແລ້ວເນາະ ພໍ່ແມ່ພີ່ນ້ອງເນາະ. ຕອນນີ້ກໍໃຫ້ມາເບິ່ງເຕົາຖ່ານ ພໍ່ແມ່ພີ່ນ້ອງເອີຍ. ກໍບໍ່ໄດ້ໄປດິນແມ່ເຖົ້າກໍຫຼາຍມື້ແລ້ວ ພໍ່ແມ່ພີ່ນ້ອງ ມາທາງເຕົາຖ່ານ ບໍ່ໄດ້ໄປທາງດິນແມ່ເຖົ້າຫຼາຍມື້ແລ້ວ ພໍ່ແມ່ພີ່ນ້ອງເອີຍ. ຊ່ວງນີ້ກໍໄດ້ ແຊັດຕິດຕໍ່ຫານ້ອງແຫຼເພິ່ນກໍບໍ່ໄດ້ ພໍ່ແມ່ພີ່ນ້ອງ. ຕອນນີ້ກໍເລີ່ມຄ່ຳແລ້ວ ພໍ່ແມ່ພີ່ນ້ອງເອີຍ ແຕ່ວ່າໂທລະສັບນີ້ມັນສະຫວ່າງຢູ່ເນາະ. ໂອ້ ຊ່ວງນີ້ກໍລົດມີບັນຫາ ເງິນກໍເບິດ ພໍ່ແມ່ພີ່ນ້ອງເອີຍ ແປງກໍຍັງບໍ່ແລ້ວຢູ່ນີ້ກໍໄດ້. ເຮີ້ຍ ເມື່ອຍ ເມື່ອຍ ເປັນຄືເອື້ອຍຫຼ້າອີກແລ້ວ. ເຮົາຄືເປັນຄືເອື້ອຍຫຼ້າເລີຍວະ ບໍ່ ນ້ອງສາ? ເອີ ໃສ່ເບິ່ງໂນ່ຊະບໍ່? ລົດ ໃສ່ປາແດກລົງທີ່ນີ້ ລົດເພຄົບເລີຍບາດນີ້ ຍັງດີແຕ່ໄປໄດ້. ຟັນຕາເດ້. ຖືກຄົນໄທເລີຍ. ໂອ້ໂຫ ຫຼາຍ ໂອ້ ຫວານເລີຍ. ເລີ່ມມືດເລີ່ມຄ່ຳແລ້ວບາດນີ້ ໂອ້ ຈັກໂມງແລ້ວນີ້ກໍໄດ້. ໂອເຄເນາະ 17 5 ໂມງເນາະ ພີ່ນ້ອງ. ຄືບໍ່ເປີດແພັດລະ? ດຽວເບິ່ງກ່ອນ. ໂອເຄ ໄດ້ຢູ່. ແຊບອ່ະ ຊີມດູ. ຂົ້ວຈິລໍ ເຄັມແທ້ນີ້. ໄອ້ໂຫມາ ເຮົາດີໆ. ອີຫຍັງແຫຼະນີ້? ຕົ້ມປາ. ຕົ້ມປາ ຕົ້ມກົບບໍ? ແມ່ນ. ແຊບບໍ່? ຂ້ອຍຊິລອງ. ແຊບ. ເປັນຈັ່ງໃດພີ່ນ້ອງ? ຕອນນີ້ກຳລັງຕົ້ມປາເນາະ ພໍ່ແມ່ພີ່ນ້ອງ. ເປັນຈັ່ງໃດ? ເນັດເຮົາໃກ້ຊິເບິດແລ້ວເດ້ນີ້ ອີກບໍ່ດົນ. ເຈົ້າກະວ່າຈັກມື້ຊິເບິດເນັດເຮົາ? ກໍບໍ່ຮູ້ ມັນເບິດບໍ່ຕົງມື້ເດ້. ບໍ່? ໂອ້ຍ ຂັດຕາຢູ່ຍາກ. ເຈົ້າເຕີມຕອນໃດວະ? ຄືວ່າຕອນນັ້ນຄືວ່າຂ້ອຍເຫັນມັນເບິດແລ້ວ. ຫຶ? ຕອນນັ້ນທີ່ເຫັນເບິດນະ? ເບິດນັ້ນແຫຼະຕອນນັ້ນ. ເອົ້າ ບ່າວລັນເພິ່ນເດ້ ເຕີມໃຫ້ເດ້. ໂອ້ ບ່າວລັນລາວເຕີມໃຫ້ເນາະ ກະຂອບບຸນຂອບຄຸນເນາະ ທາງບ່າວລັນເພິ່ນ. ຂອບຄຸນ ຂອບຄຸນທາງບ່າວລັນເດີ ທີ່ເຕີມເນັດໃຫ້ນ້ອງສາ. ເພິ່ນຢ້ານນ້ອງສາບໍ່ມີເນັດລົງໃຫ້ແມ່ FC ເບິ່ງ. ໂດຍ ເພິ່ນເຕີມໃຫ້ກໍໄດ້ຫຼາຍມື້ຫຼາຍຄລິບແລ້ວເນາະ ອີໂທ. ແມ່ນ ກະຂອບບຸນຂອບຄຸນທາງອ້າຍລັນເພິ່ນເນາະ ຂໍໃຫ້ຍອດໄລເພິ່ນປັງໆເນາະ ພໍ່ແມ່ພີ່ນ້ອງ ທີ່ເພິ່ນຊ່ອຍເຕີມເນັດ ຊ່ອຍອັນນີ້ເນາະ ຢ້ານທາງນ້ອງທົງບໍ່ໄດ້ລົງຄລິບໃຫ້ແມ່ FC ໄດ້ຮັບຊົມເນາະ. ທາງນ້ອງທົງກະ ຊ່ວງນີ້ກະຄາຢ່າງອື່ນເນາະ ພໍ່ແມ່ພີ່ນ້ອງເນາະ ຄາເຮັດວຽກຢ່າງອື່ນ ແຕ່ວ່າຊ່ວງນີ້ກະໃກ້ຊິແລ້ວເບິດແລ້ວ ວຽກອື່ນກໍໄດ້ ວຽກທີ່ ມາດຕະຖານທຸກມື້ເລີຍບັດນີ້ ເອົາໄອ້ທອງ ຜູ້ທີ່ມັນ ມາຍັງໄຟດູ ໄອ້ທອງສຸກແລ້ວບໍ່? ຕັກຄອງມັນອອກ. ນ້ອງແຫຼເພິ່ນກໍຖ່າຍຄລິບລົງດຸຢູ່ບໍ່ຊ່ວງນີ້ ນ້ອງແຫຼ? ນ້ອງແຫຼນະ ຢູ່ເດ້ ບໍ່? ກໍດີເນາະ ດີໃຈນຳ ໂອເຄ ດີໃຈນຳນ້ອງແຫຼເພິ່ນເນາະ ທີ່ເພິ່ນໄດ້ລົງຄລິບຕະຫຼອດຊ່ວງນີ້ ຖືວ່າເພິ່ນຊິໄດ້ສ້າງຄອບຄົວແລ້ວ ເພິ່ນກໍໜ້າຈະຂະຫຍັນຂຶ້ນເນາະ ພໍ່ແມ່ພີ່ນ້ອງ. ແຕ່ວ່າຊ່ວງນີ້ທາງນ້ອງທົງກໍບໍ່ໄດ້ລົງຄລິບ ກໍເຮັດວຽກແນວອື່ນເນາະ ພໍ່ແມ່ພີ່ນ້ອງເນາະ ເຮັດວຽກແນວອື່ນຫາກິນ. ເວລາເຮົາເຂົ້າປ່າແລ້ວມັນຖ່າຍຄລິບຍາກ. ແມ່ນ ຊ່ວງນີ້ມັນຈິລໍບໍ່ຄ່ອຍຫຼາຍ ພໍ່ແມ່ພີ່ນ້ອງ ຈິລໍບໍ່ຄ່ອຍຫຼາຍ ແລ້ວມັນເຂົ້າໄປບຸປ່າບຸດົງ ແລ້ວມັນຖ່າຍຄລິບຍາກ ກໍເລີຍ ເອົາສອງອັນກໍພໍ ນ້ອງເພັດເນາະ ຢ້ານ ບໍ່ໄດ້ຖ່າຍ ຢ້ານພໍ່ເຖົ້າເພັດເອົາສອງອັນເນາະ ຊິປົ່ນປານີ້ເດ້. ແມ່ FC ເພິ່ນກໍໂທມາຢູ່ເນາະ ຍາຍສຳກໍໂທມາຢູ່ ກໍໃຫ້ທາງນ້ອງທົງປູກໝາກບວບ ເມືອກໍຄ່ຳແລ້ວ ກໍບໍ່ໄດ້ປູກ ເມື່ອຍ ກໍບໍ່ໄດ້ປູກຊ້ຳເນາະ ກໍປູກໝາກບວບກໍບໍ່ໄດ້ຍາກເນາະ ສະບາຍໆ ປູກຕາມແຄມຮົ້ວກໍໄດ້ເພິ່ນວ່າ. ແຕ່ທາງນ້ອງທົງກໍຍັງເມືອໄປກໍຄ່ຳແລ້ວ ກໍນອນແລ້ວເນາະ ກໍບໍ່ໄດ້ປູກຊ້ຳ ບາງມື້ກໍໄດ້. ຂໍເອງຄັກ ແຮງນອນຕາເວັນກ່ອນ. ອີກຢ່າງນ້ຳກໍຍັງບໍ່ມີຫົດ ພໍ່ແມ່ພີ່ນ້ອງ. ເອົ້າ ມື້ຄືນນີ້ສາວຫຼ້າເພິ່ນມາເຮືອນບໍ່ມື້ຄືນ? ມື້ຄືນນີ້ທາງສາວຫຼ້າເພິ່ນມາເປັ່ງນ້ຳໃຫ້ ແຕ່ນ້ຳກໍພໍໄດ້ອາບເນາະ ອາບແລ້ວກໍເບິດ ອາບນ້ຳແລ້ວກໍເບິດ. ເພິ່ນມາຕອນໃດ ຂ້ອຍຄືບໍ່ເມືອ? ຊ່ວງນີ້ກໍທາງນ້ອງທົງກໍບໍ່ໄດ້ໃຊ້ນ້ຳປານໃດ ພໍ່ແມ່ພີ່ນ້ອງເອີຍ ບໍ່ໄດ້ໃຊ້ນ້ຳ. ທາງນ້ອງທົງກໍຊິໄດ້ຈົບຄລິບແລ້ວ ພໍ່ແມ່ພີ່ນ້ອງເອີຍ ກໍປະມານນີ້ເນາະ ພໍ່ແມ່ພີ່ນ້ອງເນາະ. ທາງນ້ອງທົງກໍມາຖ່າຍໃຫ້ແມ່ FC ໄດ້ຮັບຊົມເນາະ ພໍ່ແມ່ພີ່ນ້ອງເນາະ ເພາະວ່າທາງນ້ອງທົງກໍບໍ່ໄດ້ຖ່າຍຄລິບຕັ້ງຫຼາຍມື້ແລ້ວ ພໍ່ແມ່ພີ່ນ້ອງເອີຍ. ດຽວວ່າງໆ ດຽວຊິປູກຢູ່ດອກບັກບວບເນາະ ທາງແມ່ເພິ່ນຝາກມາໃຫ້ ກໍຂອບບຸນຂອບຄຸນທາງແມ່ເພິ່ນເນາະ ທີ່ຝາກໃນບັກບວບອີ່ຫຍັງຫຼາຍຢ່າງເນາະ ແນວຂ້າປວກອີກ ແນວອັນໃສ່ອັນປະຕູອີກເນາະ ພໍ່ແມ່ພີ່ນ້ອງ. ແລ້ວກະ ຢາອີກແຫຼະ ແລ້ວກະຢາທາບາດ ຢາທາບາດນ້ອງສາເພິ່ນ ແຕ່ວ່ານ້ອງສາເພິ່ນກະດີແຫຼະ ດີແລ້ວນ້ອງສາເພິ່ນກະໄດ້ ເພິ່ນເອົາມາກະ ໃສ່ຄືເກົ່າ ໃສ່ບາດແບບໃຫ້ມັນຮອຍແຜມັນຫາຍເດ້ ວ່າ ໂອເຄເນາະ ທາງນ້ອງທົງກະຕ້ອງຂໍໂທດຂໍອະໄພນຳແມ່ FC ເບິດສູ່ຄູ່ສູ່ຄົນເນາະ ທີ່ທາງນ້ອງທົງກະບໍ່ໄດ້ລົງຄລິບຕັ້ງຫຼາຍມື້ເນາະ ທາງນ້ອງທົງກະຜິດພາດປະການໃດກະຂໍໂທດຂໍອະໄພນຳແມ່ FC ເບິດສູ່ຄູ່ສູ່ຄົນ. ທາງນ້ອງທົງກະຊິຂໍລາໄປແລ້ວເນາະ ກະຂໍອວຍພອນໃຫ້ທາງຍາຍຊຳເພິ່ນໃຫ້ຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເດີນທາງໄປໃສມາໃສກະຂໍໃຫ້ປອດໄພ ໃຫ້ຈະເລີນໃນໜ້າທີ່ການງານ ໃຫ້ອາຍຸໝັ້ນຂວັນຍືນເດີ. ໂດຍ ທາງນ້ອງທົງກະຊິຂໍລາໄວ້ພຽງເທົ່ານີ້ເນາະ ຂໍກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ.